ອອກຕະເຣະເມື່ອຍເລີຍ. ຕ້ອງບໍ່? ໂຕ 10 ໂລເລີຍ ລວມທັງໝົດໜ້າຈະແມ່ນ 10 ໂລເລີຍ. ໂລເກືອບໂລ 400,000 ກີບນີ້ແຫຼະ. ໂອ້ ນີ້ໜັກເກືອບ 4-5 ກຳເລີຍນີ້. ເຂດປ່າສະຫງວນແຫ່ງຊາດດົງພູວຽງອີ່ຫຍັງ. ຢູ່ເຂດນີ້ກະນິຍົມກັນເຮັດໜໍ່ໄມ້. ກຳລັງແຮງກະຖືວ່າ 300 ວັດເດ້. 5 ໂມງ. ໂອ້ ງາມປານນີ້ວ່າຜູ້ບ່າວມັກ. ເບິ່ງນະທຸກຄົນເອີຍ ໂອ້ ງາມຫຼາຍ. ຕົງນີ້ ເຄື່ອງປັ່ນເຂົ້າ ໂຮງປັ່ນເຂົ້າແຕ່ເກົ່ານະ. ໂອ້ ຄົນງາມ ງາມແຕ່ນ້ອຍແທ້. ເອີງ ຕະແກງເຫຍນີ້ນະ ຜູ້ບ່າວ. ທຸກຄົນເອີຍ ມັນໜ້າຈະເຂົ້າຮອດໝູ່ບ້ານແລ້ວນະຕອນນີ້. ໂອ້ ຕອນນີ້ຕອນແລງທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ວິດີໂອນີ້ບ່າວເຄກະຈະໄດ້ມີການເດີນທາງໄປທ່ຽວຊົມໃນຍາມຕອນແລງໆ ທີ່ໝູ່ບ້ານຊົນນະບົດແຫ່ງໜຶ່ງທຸກຄົນເອີຍ. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະ. ເອົາ ຕອນນີ້ເວລາໜ້າຈະ 16 ໂມງແລ້ວແຫຼະ ຫຼືວ່າ 4 ໂມງ. ໂອ້ ເອົາ ເປັນໝູ່ບ້ານທີ່ບ່າວເຄເຄີຍມາທຸກຄົນເລີຍນະ. ຄັນໂຣເກ ຄັນໂຣເກ ຫົກດອຍ ສີ່ດອຍບໍ່? ເອົາ ທຸກຄົນເອີຍ ຕອນນີ້ນະ ໄດ້ພໍ້ເຂົາເຈົ້າຢູ່ຕະຫຼາດເຮືອນ. ຖ້າວ່າເຂົ້າມາໝູ່ບ້ານກະຕ້ອງໄດ້ສື່ສານດ້ວຍພາສາເຮົາເອງເດ້ທຸກຄົນເອີຍ ພາສາຂອງໝູ່ບ້ານນະ. ໄປຈອດມໍເຕີໄຊໄວ້ກ່ອນ. ອ້າວ ທຸກຄົນເອີຍນະ ບ່າວເຄໄດ້ຈອດມໍເຕີໄຊໄວ້ຢູ່ຈຸດນັ້ນເລີຍນະ. ນີ້ ຜູ້ສາວ ໂດນ ໂດນ ມຽງ ໂດນ. ນີ້ ຕອນແລງຜູ້ສາວຍັງກິນມຽງ. ມຽງໂດນ ມັນຕອງ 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 ໝາກຕອງເນາະ. ໂອ້ ນ້ອງເພິ່ນກິນມຽງໝາກຕອງຜູ້ດຽວເລີຍ. ດຽວ ດຽວ ຕຽວ ດຽວກໍກົມລະ ດຽວກໍຊອບ ດຽວກໍຊອບ. ນ້ຳກໍເຢັນໆແບບນີ້ເລີຍ. ຜູ້ສາວກໍປົກກະຕິມັນຕ້ອງໄດ້ກິນມຽງຊົ່ວໂມງນີ້. ໜ້າ ຊຸມໜ້າກິນໜ້າຈາເລີຍ. ກິນບໍ່ໄດ້ເດ້ທຸກຄົນເອີຍ ວ່າຄືດຳແທ້. ຄືຢູ່ບໍ່ນີ້ ນ້ຳຜັກເດ້ນີ້. ທຸກຄົນເອີຍ ເອົາ ຕໍ່ໄປຈ້າ ບໍ່ກິນ ບ່າວເຄບໍ່ຄ່ອຍມັກກິນມຽງປານໃດເດ້. ເອົາ ທຸກຄົນເອີຍ ແສງໂຊລາເຊວດູນີ້ ກຳລັງແຮງກໍຖືວ່າ 300 ວັດເດ້. ໝູ່ບ້ານເຂົາເຈົ້າກໍໜ້າຈະມີໄຟຟ້າ ແຕ່ວ່າເຂົາເຈົ້າກະກຽມໄວ້ໃນຊ່ວງລະດູຝົນຊ່ວງນີ້ນະ. ຊ່ວງລະດູຝົນໄຟຟ້າມັນຈະມອດຈະດັບ ແລ້ວເຂົາເຈົ້າອາໄສອັນນີ້ແຫຼະ. ອັນນີ້ມັນໜ້າຈະແມ່ນໜໍ່ໄມ້ເອື້ອຍເພິ່ນພາກັນຕາກໄວ້ແບບນີ້ເລີຍ ໂດຍທີ່ບໍ່ຕ້ອງໃຊ້ຟືນໃຊ້ໄຟຫຍັງເລີຍ. ເຫັນບໍ່ ໜໍ່ໄມ້ນະກຳລັງຊິແຫ້ງເລີຍ. ເອົາບັງຊ່ອງມາບັງອາສັດເອີຍ. ເຈົ້ານີ້ກະໂປະມາໂດຍຈ້າ ຈ້າ. ກໍໄປກະໂປະ. ທຸກຄົນເອີຍ ມາຍ່າງມາທ່ຽວຕາມໝູ່ບ້ານເລີຍຕອນນີ້ນະ. ໂອ້ ນີ້ມັນດອກໄມ້ທຳມະຊາດເລີຍນີ້ນະ ດອກໄມ້ທຳມະຊາດເລີຍ ຢູ່ຕິດກັບເຮືອນເຂົາເຈົ້າ. ມັນໜ້າຈະຫວິດຍາມມັນເດ້ທຸກຄົນ ມັນໜ້າຈະຫຼົ່ນໄປ. ນີ້ໆ ເຫັນບໍ່ ມັນໜ້າຈະຫຼົ່ນແບບນີ້ເລີຍນີ້. ຕອນນີ້ງົວຄວາຍເຂົາເຈົ້າກໍໜ້າຈະເຂົ້າແຫຼ່ງເຂົ້າຄອກ ເວລາກໍເກືອບ 15 ໂມງ 16 ໂມງເລີຍ 16 ໂມງທຸກຄົນເອີຍ. ດອກໄມ້ດອກຫຍັງນີ້ ເປັນດອກທຳມະຊາດ ແລ້ວກໍກົກໃຫຍ່ໆເລີຍ. ມັນຈະເປັນດອກຕາມລະດູການນີ້ ເມື່ອຮອດລະດູມັນ ມັນກໍຈະໜ້າຈະເປັນດອກ ແຕ່ວ່າຢູ່ຕິດກັບເຮືອນເຂົາເຈົ້າ ກໍຖືວ່າສວຍງາມອີກອັນໜຶ່ງທຸກຄົນເອີຍນະ. ກະນີ້ກະມັນໜ້າຈະແມ່ນກອງຟືນໂຕນີ້ນະ ແຕ່ວ່າເຂົາເຈົ້າມາເອົາຊິຕິນອີ່ຫຍັງມາຕັດເດ້ນີ້. ຟືນນ້ອຍໆແບບນີ້ກໍຖືວ່າສະບາຍກັບການອາໄສແຕ່ງຢູ່ຄົວກິນໃນຍາມຕອນເຊົ້າຕອນແລງເດ້. ແລ້ວກະເຮົາຈະໄດ້ເຫັນເລົ້າເຂົ້ານີ້ ເຂົາເຈົ້າຈະບໍ່ໄດ້ໃສ່ຕະປູເດ້ເລົ້າເຂົ້າເດ້. ເອົ້າ ເຂົາເຈົ້າຈະບໍ່ໄດ້ໃສ່ບະລ່ອງອີ່ຫຍັງ ມີແຕ່ຕະປູ ຕອກຕະປູໄວ້ແບບນີ້ແລ້ວແລ້ວເລີຍ. ອັນນີ້ຄືເຄື່ອງປັ່ນເຂົ້າ ໂຮງປັ່ນເຂົ້າແຕ່ເກົ່າເດ້. ຊ່ວງນີ້ນະຢຸດລະດູການ ຫຼືວ່າຢຸດການໃຊ້ງານແລ້ວ ເຂົາເຈົ້າຈະອອກມາແບບໃໝ່ ຈະຊື້ມາໃສ່ແບບໃໝ່. ອັນນີ້ໜ້າຈະຕິດກັບລົດໄຖໂຕນີ້. ແກງຕະແກງບໍ່? ໂອ້ ຜູ້ສາວນ້ອຍລ້ຽງງົວ. ຍຸບມືເລີຍ ຍຸບມືເລີຍ ເມື່ອກີ້ ຍຸບມືເລີຍບໍ່? ໂອ້ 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 ຄົນງາມ ງາມແຕ່ນ້ອຍແທ້ບໍ່? ເອົາຕະແກງເຫຍນີ້ ໜ້າຕະແກງແນວນີ້ ມັນນ້ຳໆ. ໂອ້ ທຸກຄົນເອີຍ ແຖວນີ້ນະລຽນໄປດ້ວຍເລົ້າເຂົ້າເລີຍ. ເອົາ ນີ້ແຫຼະ ຕອນແລງເດ້ ຊົນລະວົນເດ້ທຸກຄົນເດ້ ເຂົາເຈົ້າໄດ້ພາກັນມາແຕ່ລ້ຽງງົວລ້ຽງຄວາຍຊົ່ວໂມງນີ້ນະ. ປົກກະຕິກະບາງຄົນກະມາແຕ່ 3 ໂມງ ຫຼືວ່າແຕ່ 15 ໂມງ ແລ້ວເຂົາເຈົ້າຈະໄລ່ງົວໄລ່ຄວາຍນະ. ແຕ່ວ່າເຂົາເຈົ້ານີ້ກະ 4 ໂມງເຖິງ 16 ໂມງ ເຂົາເຈົ້າໄລ່. ໂອ້ ນີ້ໜ້າຈະແມ່ນໜໍ່ໄມ້ ເຂົາເຈົ້າໜ້າຈະຕາກແບບນີ້ເລີຍ. ໂອ້ ໝູ່ບ້ານເຂົາເຈົ້າກໍໜ້າຈະມີຫ້ວຍຢູ່ລະຫວ່າງກາງເດ້ ແຕ່ວ່າຊ່ວງນີ້ຫ້ວຍມັນໜ້າຈະແຫ້ງເບິດແລ້ວນະ ມັນໜ້າຈະແຫ້ງຢ່າງທີ່ເຫັນ ມັນໜ້າຈະແມ່ນຢູ່ເທິງພຸ້ນເລີຍ ຫ້ວຍນະ. ນີ້ໜ້າຈະແມ່ນເຮືອນ ຢູ່ພາກເບື້ອງນີ້ກໍເຮືອນ ພາກເບື້ອງນີ້ກໍເຮືອນ ຫ້ວຍຢູ່ລະຫວ່າງກາງໝູ່ບ້ານເລີຍ. ແຕ່ວ່າຖ້າວ່າຍ່າງຂຶ້ນໄປຢູ່ນີ້ກໍໜ້າຈະແມ່ນບ້ານອີກບ້ານໜຶ່ງນະ ໜ້າຈະແມ່ນຫຼາຍຫຼັງຄາຄືກັນເດ້. ມາທຸກຄົນເອີຍ ໂອ້ ທາງນະ ອ້ອມຮອບໄປດ້ວຍກ້ອນຫີນອີ່ຫຍັງນີ້. ໂອ້ ເຂົາເຈົ້າອ້ອມຮົ້ວຄັກເລີຍນີ້ ໜ້າຈະອ້ອມແບບນີ້ເລີຍ. ເອົາໄມ້ແກ່ນໄມ້ຫຍັງເລີຍ ໄມ້ແກ່ນໄມ້ປີກແຕ່ເກົ່ານະ ເຂົາເຈົ້າມາອ້ອມນີ້. ມັນໜ້າຈະແມ່ນດິນທີ່ມີເຈົ້າຂອງຢູ່ນະ. ທາງກັນຢູ່ລະຫວ່າງກາງແບບນີ້ເລີຍ. Kumor bagi ba? Kumor bagi, kumor ben. ໂອ້ ຜູ້ບ່າວ. ສັນຍານເຮ່ງບໍ່ນີ້? ບໍ່ ເດີ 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 ເດີ. ໂອ້ ໄດ້ພໍ້ຜູ້ສາວ. ເອົ້າ ມີທັງເສື້ອ. ເດີ ເດີ ມີເກາະເດີມອມ ເກາະສະຕະເຣຍ. ໂອ້ ນັກແກ ເວົ້າເພິ່ນຢາກ ໂຕຜູ້ສາວ ເອົາ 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 ສາວນີ້ ທຸກຄົນເອີຍ ນີ້ລະ ໃນຊ່ວງຕອນແລງຈະໄດ້ເຫັນງົວເຫັນຄວາຍເຂົາເຈົ້ານະ ມາແຕ່ດົງແຕ່ປ່າເດ້ ລະດູນີ້ເປັນຊ່ວງລະດູລ້ຽງງົວລ້ຽງຄວາຍທຸກຄົນເອີຍ ເດ້ ໜ້າຈະແມ່ນຄອກງົວຄອກຄວາຍ ຊ່ວງນີ້ມັນເປັນຊ່ວງລະດູຝົນນະ ຝົນກະກຳລັງຊິຕົກຊິຫຍັງນີ້ແຫຼະ ເອີ ເອົາ ເອົາ ໝູ່ບ້ານເຂົາເຈົ້າ ເປັນໝູ່ບ້ານ ອັນນີ້ກະເປັນໝູ່ບ້ານໃໝ່ເດ້ ເຂົາເຈົ້າໜ້າຈະໄປຍ້າຍມາແຕ່ໝູ່ບ້ານອື່ນໂຕນີ້ນະ ເຂົາເຈົ້າກະໜ້າຫາກະປູກກົກມະຂາມອີ່ຫຍັງ ໜ້າຈະແມ່ນກົກມະຂາມເລີຍໂຕນີ້ ຖ້າວ່າໜ້າຈະຊື່ໄປທາງພຸ້ນກະໜ້າຈະແມ່ນຍັງມີໝູ່ບ້ານຢູ່ນະ ແຕ່ວ່າເຂົ້າຮ້ານຄ້າໂຕນີ້ກ່ອນນະ. ມາທຸກຄົນ ໂອ້ ກົກຕະກົບນີ້ມັນເລີ່ມຫ່ຽວແລ້ວເດ້ນີ້ນະ ເບະ ເບະ ຕ້ອງໂອ້ ຢູ່ພຸ້ນແຫຼະ ຢູ່ເທຍ ໂອ້ ໄດ້ເຂົ້າຮ້ານອ້າຍເພິ່ນນີ້ ໂອ້ ນີ້ອ້າຍເພິ່ນໄດ້ຊື້ເຫັດເດ້ນີ້ ໜ້າຈະຊື້ຫຼາຍໆເຕີບ ເກືອບເປັນ 10-20 ລ້ານໄດ້ທັງໝົດນີ້ນະ ເກືອບໂລ 400,000 ກີບນີ້ແຫຼະໂຕນີ້ ໂອ້ ນີ້ໆ ທຸກຄົນ ໂອ້ ນີ້ໜັກເກືອບ 4-5 ກຳເລີຍນີ້ ນີ້ ເອົາ ນີ້ແຫຼະ ໄດ້ອອກຈາກຮ້ານຄ້າອ້າຍເພິ່ນນະ ໄດ້ຊື້ເຫັດຊື້ຫຍັງ ຊື້ໝົດເລີຍ ຊື້ທຸກຢ່າງເລີຍ ສຳລັບຂອງທີ່ມີຄ່າອ້າຍເພິ່ນ ເຫັດໂຕນັ້ນກະ ມັນຈະຢູ່ຕາມກົກໄມ້ກະຈະນະ ທີ່ເຂົາເຈົ້າບັກລົງບັກນັ້ນນະທຸກຄົນເອີຍ ນີ້ມັນໜ້າຈະແມ່ນອ່າງເກັບນ້ຳຂອງໝູ່ບ້ານ ຫຼືວ່າເຂົາເຈົ້າໄປຕັກນ້ຳ ກະໜ້າຈະແມ່ນໄປຕັກຢູ່ຈຸດນີ້ເລີຍ. ລົດໄຖເຂົາເຈົ້າມາແຕ່ວຽກແຕ່ງານ ມາແຕ່ໄຮ່ແຕ່ສວນນັ້ນນະ. ນີ້ທຸກຄົນເອີຍ ກຳລັງຍ່າງໄປຕາມໝູ່ບ້ານ ໝູ່ບ້ານນີ້ຈະສະອາດນະ ແຕ່ວ່າມັນຈະອອກເປັນສີຂຽວ. ສະດຸກເມຍເຈີບໍ່? ເຮີ້ຍ ພວກນີ້ ພວກດື້ແທ້ ພວກເທີມບອນໄດ້ພວກນີ້ ແດດຫຼາຍ ແດດຫຼາຍ. ໄປໃສເຂົາເຈົ້າລືຊາກັບນ້ຳຝົນ ຊ່ວງນີ້ບໍ່ຄ່ອຍຈະມີນ້ຳຝົນເລີຍ ບໍ່ຄ່ອຍຈະມີນ້ຳຝົນຕົກເລີຍ ເປັນເດືອນແລ້ວ ເປັນເດືອນ 2 ເດືອນແລ້ວ ນ້ຳຝົນບໍ່ໄດ້ລົງມາ. ເຂົາເຈົ້າກໍລືຊາພາກັນທັກຖາມເລື່ອງໄຮ່ເລື່ອງນານັ້ນແຫຼະ ຫວ່ານກ້າຫວ່ານຫຍັງລະບໍ່ ຍັງບໍ່ທັນໄດ້ຫວ່ານກ້າຫຍັງເນາະ. ນີ້ມາແຕ່ລະເທື່ອຕ້ອງໄດ້ເຂົ້າຮ້ານເຂົາເຈົ້ານີ້ນະ. ຈັ່ງຂະໜົມດ້ວຍ. ທຸກຄົນໄດ້ເຂົ້າຮ້ານຄ້າ ໄດ້ຊື້ເຄື່ອງອີ່ຫຍັງນະ ໄດ້ຊື້ຂະໜົມອີ່ຫຍັງ. ໂອ້ ນີ້ໆ ມາຮອດນີ້ກໍຈະໄດ້ເຫັນອັນນີ້ອີກທຸກຄົນ ເຫັດ ຢູ່ຝັ່ງໄທເອີ້ນວ່າເຫັດລິນຈືເດ້ນີ້ ໂລໜຶ່ງ 500,000 ກີບ. ໂອ້ ພໍຕອນແລງລະຈະເຫັນລູກຄ້າ ຫຼືວ່າຄົນທີ່ໄປຫາແຕ່ດົງແຕ່ປ່າ ແລ້ວເຂົາເຈົ້າມາຂາຍ. ອັນນີ້ມັນໜ້າຈະແມ່ນມັນແຫ້ງແລ້ວ ເຂົາເຈົ້າໜ້າຈະຊື້ແຕ່ມື້ວານນີ້ໂຕນີ້. ນີ້ໜ້າຈະແມ່ນດອກໄມ້ ດອກໄມ້ສີຂາວ ສີຊົມພູນະ ບໍ່ຄ່ອຍຈະເຫັນ. ເອົາ ເຫັນບໍ່ ເສົາໄຟ ເສົາໄຟ ແຕ່ບໍ່ໄດ້ມີເສົາດິນ ແລ້ວເຂົາເຈົ້າເອົາເສົາເຫຼັກແບບນີ້ເລີຍ. ມາ ມັນໜ້າຈະແມ່ນເສົາເຫຼັກ ແຕ່ເຂົາເຈົ້າຕິດກົງເຕີໄວ້. ເອົາ ທຸກຄົນເອີຍນະ ຕອນນີ້ບ່າວເຄກະຢູ່ທີ່ໝູ່ບ້ານເດ້ ແຕ່ເຂົ້າຮ້ານກະໄດ້ຊື້ຂອງກິນອີ່ຫຍັງ ຂອງກິນຂອງຫວານນັ້ນແຫຼະນະ. Truh tơka čơ ƀă? Ƀă. Truh tơka čơ? Ơ. ນີ້ຄືຄວາຍເຂົາເຈົ້າເດ້ ສັດລ້ຽງຂອງໝູ່ບ້ານ ຫຼືວ່າສັດລ້ຽງຂອງເຂົາເຈົ້າທຸກຄົນເດ້. ພໍຮອດໂມງນີ້ເຂົາເຈົ້າຈະຫຼາຍມາເບິດແຫຼະ. ຊ່ວງນີ້ມັນຊິເຂົ້າສູ່ຊ່ວງລະດູລ້ຽງງົວລ້ຽງຄວາຍແລ້ວນະ. ເອົາ ໂອ້ ຕະແດະຢາວຊຸຍ ຊຸຍທາງຕະແດະຢາວ ອອກຕະແດະໃໝ່ໜ່ອຍ. ໂອ້ຍ ໂອ້ ຕຣອຍຫໍໄປແລ້ວ ຕຣອຍ ໂອ້ ຕຣອຍເຂົ້າບາດເນາະ. ໂອ້ ເອົາ ໄປ ໄປ. ເມື່ອຮອດໂມງນີ້ແລ້ວ ເຂົາເຈົ້າຈະມາແຕ່ດົງແຕ່ປ່າແຫຼະທຸກຄົນເອີຍນະ. ນີ້ແຫຼະ ເຂົາເຈົ້າຈະໃຊ້ຊີວິດແບບນີ້ແຫຼະ ຢ່າງທີ່ເຫັນນີ້ເລີຍນະ. ກໍລ້ຽງຄວາຍກໍເປັນຫຼາຍເດືອນເຕີບເດ້ ກໍຕ້ອງໃຊ້ເວລາເດ້ ເພື່ອຊິປ່ອຍ ກໍພຸ້ນ ຈົນວິດເຂົ້າໄຮ່ເຂົ້ານາພຸ້ນແຫຼະ ເພື່ອຊິໄດ້ປ່ອຍ. ໂອ້ ອອກຕະແດະໃໝ່ເລີຍ. ຕະແດະຢາວນະ ເດ້ ຕະແດະອັນທີ່ ໂອ້ ເອີ ຕະແດະຊ່ວຍ ລູກໝູ່ເຈົ້າຕະແດະ ລູກໂຕເກາະຊິຕະແດະເລີຍ. ເອີ ຢາວອັນໂລ ເຮີ້ຍ ເອົາ ເຈົ້າກໍຖ່າຍຊ່ວຍຫຼາຍ. ມັນຈະຊ່ວຍໃສ ດີ ໂອ້ ເຂົາເຈົ້າໄລ່ໄປພຸ້ນແຫຼະນະ. ຊົ່ວໂມງນີ້ມັນຈະຕ້ອງໄລ່ເຂົ້າແລ້ງເຂົ້າຄອກຫັ້ນແຫຼະ. ເບິ່ງເຮືອນຊານກັນນີ້ເລີຍນະ. ບາງຫຼັງກໍໜ້າຈະມີເຮືອນເສົາຕໍເສົາດິນອີ່ຫຍັງເດ້. ນີ້ໜ້າຈະແມ່ນງົວຄວາຍເຂົາເຈົ້າ. ແລ້ງຄອກກໍໜ້າຈະແມ່ນຢູ່ພຸ້ນແຫຼະ ຫຼາຍໆໂຕເດ້. ນີ້ມັນໜ້າຈະແມ່ນເຈົ້າດຽວເລີຍນີ້ ໜ້າຈະແມ່ນງົວເຂົາເຈົ້ານີ້ແຫຼະເນາະ. ເອົາ ທຸກຄົນເອີຍ ນີ້ແລ້ງງົວແລ້ງຄວາຍຂອງເຂົາເຈົ້ານະ. ເມື່ອຮອດໂມງນີ້ງົວຄວາຍກໍໜ້າຈະ ເຂົາເຈົ້າຈະຜູກຈະມັດໄວ້ແບບນີ້ເດ້. ເອີ ເອົາ ນີ້ເລີຍ ເຮືອນຊານໝູ່ບ້ານເຂົາເຈົ້ານີ້ກໍບໍ່ທຳມະດາເດ້. ນີ້ ບາງຫຼັງກໍຈະມີເສົາຕໍເສົາດິນຫັ້ນແຫຼະ ບາງຫຼັງກໍເປັນເຮືອນແປ້ນ. ຫຼັກໆເຮົາເຫັນຫຼາຍສຸດກໍຄືເຮືອນແປ້ນຫັ້ນແຫຼະ. ເອົາ ຕອນນີ້ບ່າວເຄກຳລັງຍ່າງໄປທຸກຄົນເອີຍ. ເວລາກໍໜ້າຈະຄ່ຳ 17 ໂມງແລ້ວຕອນນີ້ ຫຼືວ່າ 5 ໂມງແລ້ວນະ. ພາທຸກຄົນໄດ້ທ່ຽວຊົນນະບົດຍາມແລງເດ້. ນີ້ລະ ຖ້າວ່າທ່ຽວກໍຈະໄດ້ເຫັນແບບນີ້ລະ. ເອົ້າ ໂອ້ ນີ້ເຂົາເຈົ້າດຸດຄັກເດ້. ນີ້ ໜ້າຈະແມ່ນເຂົາເຈົ້າຢາກດຸດບ່ອນຢາກຕັ້ງເຮືອນອີ່ຫຍັງນີ້. ແລ້ວກະເຂົາເຈົ້າເຮັດຮົ້ວອ້ອມແບບນີ້ ສະບາຍ ບໍ່ໄດ້ມີງົວຄວາຍສັດລ້ຽງ ງົວຄວາຍສັດລ້ຽງຕ່າງໆ ອາດຈະບໍ່ໄດ້ເຂົ້າເລີຍ. ນີ້ໜ້າຈະແມ່ນໄມ້ດູ່ເດ້ນີ້ ສູງຍາວແບບນີ້ເລີຍ. ອັນນີ້ຄືພາກ ນີ້ເປັນພາກໝູ່ບ້ານໜຶ່ງທີ່ເຂົາຍ້າຍມາຈາກໝູ່ບ້ານອື່ນແລ້ວໄປຢູ່ຈຸດນີ້ເລີຍ. ເຂົາເຈົ້າຍ້າຍແຕ່ຊ່ວງປີ 2020 ກໍໜ້າຈະຫຼາຍຫຼັງຄາຢູ່ ປະມານ 40 ແລ້ວເບື້ອງນີ້ກໍໜ້າຈະແມ່ນອີກເບື້ອງໜຶ່ງ ເປັນໝູ່ບ້ານດັ້ງເດີມ. ນີ້ ຕອນນີ້ບ່າວເຄຈະລົງຈຸດນີ້ແຫຼະ ເປັນໝູ່ບ້ານດັ້ງເດີມ ແຕ່ປູ່ແຕ່ຍ່າ ແຕ່ເກົ່າແຕ່ແກ່ ໜ້າຈະແມ່ນໝູ່ບ້ານຈຸດນີ້ເລີຍ. ເອົາ ຈຸດນີ້ເປັນຈຸດທີ່ສູງສຸດເລີຍ. ຫຼັກໄຟແຖວນີ້ເຂົາເຈົ້ານິຍົມເອົານີ້ແຫຼະ ເອົາເສົາເຫຼັກເສົາຫຍັງນີ້ແຫຼະມາເຮັດນະ ໂດຍບໍ່ຈຳເປັນຕ້ອງມີເສົາດິນອີ່ຫຍັງ. ເສົານີ້ກໍພໍເຮັດໄດ້ ພໍໃຊ້ໄດ້. ບໍ່ຄ່ອຍໄດ້ເຫັນຜູ້ສາວເລີຍນະ ບໍ່ຄ່ອຍໄດ້ເຫັນຜູ້ແຊຜູ້ສາວເລີຍ. ເຂົາເຈົ້າໄປເອົານ້ຳເອົາຫຍັງໄດ້ນີ້ນະ ຊ່ວງນີ້ທຸກຄົນເອີຍນະ. ໝູ່ບ້ານກະຢ່າງທີ່ທຸກຄົນໄດ້ເຫັນນີ້ເລີຍນະ ໝູ່ບ້ານເຂົາເຈົ້າເປັນໝູ່ບ້ານດັ້ງເດີມ. ອັນນີ້ຄືຈຸດໝູ່ບ້ານດັ້ງເດີມນະ ທຸກຄົນສັງເກດກົກພ້າວນະ. ຖ້າວ່າຫຍັບໄປໝູ່ບ້ານ ຢ່າງທີ່ທຸກຄົນໄດ້ເຫັນມື້ກີ້ ມັນໜ້າຈະແມ່ນ ບໍ່ແມ່ນໝູ່ບ້ານດັ້ງເດີມດອກ ແຕ່ວ່າອັນນີ້ມັນເປະເລີຍກັບໝູ່ບ້ານດັ້ງເດີມທຸກຄົນນະ. ປາໂທ້ ອັນນີ້ໜ້າຈະແມ່ນເຂົາເຈົ້າມາແຕ່ໄຮ່ແຕ່ສວນເລີຍ. ໂອ້ ໄດ້ພໍ້ຜູ້ສາວມາແຕ່ເອົານ້ຳ ພໍເຫື່ອອອກເລີຍ. ມັນຕ້ອງບໍ່? ຕ້ອງເລີຍ. ໂອ້ 10 ໂລເລີຍທັງໝົດ ລວມທັງໝົດໜ້າຈະແມ່ນ 10 ໂລເລີຍ. ໜ້າຈະຫາບແບບນັ້ນເລີຍ. ເອົາ ເຮືອນນ້ອງກໍໜ້າຈະແມ່ນຢູ່ພຸ້ນເລີຍແຫຼະທຸກຄົນເອີຍ. ໂອ້ ນີ້ແຫຼະທຸກຄົນເອີຍ ຊ່ວງນີ້ລະດູນີ້ນະ ຕອນແລງຜູ້ສາວກໍມາແຕ່ໄຮ່ແຕ່ສວນນີ້ຫຍັງ. ປາແກງເຫຍແດ່ຫຍາ ເທລຳ ບໍ່ໄປລຳ. ໂອ້ ເຕີ ເຕີ ອອນ ອັນຕະເຕີ ອອນ ອອນງວຍເດີ ມັນເຕີ ອາຣຽງເດີ ໂນ. ໂອ້ ແກະຕັງວີນ ບໍ່ແກະບໍ່ກລວງ. ຈະເລີຍຢູ່ນູ້ ຈູ ຈູ. ເອົາ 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 ທຸກຄົນ ນີ້ ນີ້ ງົວເຂົາເຈົ້າຈະຜູກຄໍ ຮອດໂມງນີ້ລະ ໜ້າຈະເຂົ້າແລງເຂົ້າຄອກແບບນັ້ນເດ້. ນີ້ ສາຍເພິ່ນນະ ງົວເຂົາເຈົ້າສາມໂຕ ມັນໜ້າຈະແມ່ນງົວເຮືອນຫຼັງນີ້ແຫຼະ. ນີ້ເດີ ເດັກນ້ອຍຢູ່ໃນເຂດນີ້ທຸກຄົນເອີຍ ພາກັນລ້ຽງງົວລ້ຽງຄວາຍ. ເມື່ອຮອດລະດູລ້ຽງງົວລ້ຽງຄວາຍ ກໍໜ້າຈະລ້ຽງງົວລ້ຽງຄວາຍແບບນີ້ເລີຍ. ໂອ້ ໜ້າຈະແມ່ນສຽງເຂົາເຈົ້າທຳອາຫານ ຜັກລາບຜັກຫຍັງເດ້. ໜ້າຈະແມ່ນເທິງເຮືອນນັ້ນແຫຼະ. ເອົາ ເອີ ທຸກຄົນ ຊ່ວງນີ້ນະ ຊ່ວງນີ້ບໍ່ຄ່ອຍຈະມີງານແຕ່ງ. ຖ້າວ່າມີງານຕົງງານແຕ່ງກໍໜ້າຈະແຖວໆນີ້ແຫຼະ ເຮືອນນີ້ ແຖວນີ້ໝູ່ບ້ານດັ້ງເດີມນະ. ເຮືອນໜ້າຈະຕິດກັນຢ່າງທີ່ເຫັນນີ້ເລີຍ ກົກລະມຸດ ກົກອີ່ຫຍັງນີ້. ສະດຸງເນຍເຈີເນຍບໍ່ ໂອ້ຍ. ກຳລັງຍ່າງໄປເລີຍຕອນນີ້ ກຳລັງຍ່າງ ກຳລັງທ່ຽວໄດ໋ທຸກຄົນເອີຍ. ນີ້ ຖ້າວ່າເຂົ້າມາໝູ່ບ້ານຢູ່ໃນເຂດນີ້ ກໍເຮົາຈະໄດ້ເຫັນຟືນ. ອັນນີ້ຄືຟືນເຂົາເຈົ້າເອົາໄວ້ແຕ່ງຢູ່ຄົວກິນໄດ໋. ຢູ່ເຂດນີ້ນິຍົມກັນແຕ່ງຢູ່ຄົວກິນດ້ວຍຟືນ. ຟືນກໍຖືວ່າຫາມາແຕ່ດົງແຕ່ປ່າເພື່ອຊິໄດ້. ແລະ ສິ່ງທີ່ບໍ່ໄດ້ພາດສາຍຕາກໍຄືເຮົາຈະເຫັນເລົ້າເຂົ້າ. ນ້ອງນ້ອຍເພິ່ນກຳລັງເກືອ ເກືອເຈົ້າຖິ່ນນະ. ໂອ້ ເອົ້າ ຊ່ວງຫຼັງໆປີກາຍນີ້ໜ້າຈະມີເຮືອນຫຼັງນີ້ແຫຼະ ທີ່ມີງານດົງງານດອງ ງານຕົງງານແຕ່ງອີ່ຫຍັງ ໜ້າຈະແມ່ນຈຸດນີ້ເລີຍ. ອັນນັ້ນມັນໜ້າຈະແມ່ນຜູ້ສາວນ້ອຍ ເຂົາເຈົ້າໜ້າຈະຫຼິ້ນຕາມພາສາຂອງເຂົາແຫຼະ. ຕອນນີ້ໜ້າຈະຢູ່ຕິດກັບອ່າງນ້ຳ ຫຼືວ່າອ່າງເກັບນ້ຳຂອງໝູ່ບ້ານ, ບ່ອນຈຸດເອົານ້ຳຂອງໝູ່ບ້ານ ໜ້າຈະແມ່ນຈຸດນີ້ເລີຍ. ມັນເປັນນ້ຳແສງໂຊລາເຊວເດ້ ໂດຍທີ່ບໍ່ໄດ້ເປືອງໄຟຟົງໄຟຟ້າອີ່ຫຍັງ. ຜູ້ສາວເດ້ຫັ້ນ. ມັນກະຊິຫາເຂົ້າແລງເຂົ້າຄອກເດ້ຕອນນີ້. ນີ້ແຫຼະ ເຂົ້າມາໝູ່ບ້ານກໍເຮົາຈະເຫັນສັດລ້ຽງທີ່ຫຼາຍທີ່ສຸດ ແລະກະບໍ່ໄດ້ຜາດສາຍຕາທີ່ສຸດ ກໍຄືໂຕວົວນັ້ນແຫຼະທີ່ຫຼາຍທີ່ສຸດ ສັດລ້ຽງຢູ່ເຂດນີ້. ນີ້ແຫຼະທຸກຄົນເອີຍ. ເອົາ ທຸກຄົນເອີຍ ນີ້ແຫຼະ ໂອເຄ ຈະພາທຸກຄົນໄປທ່ຽວຊົມໃນຍາມຕອນແລງເລີຍ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະນະ. ເຈົ້າກໍມາແຕ່ໄປໄລ່ງົວໄລ່ຄວາຍເຂົ້າແລງເຂົ້າຄອກເລີຍຊ່ວງນີ້ນະ. ມັນເປັນຊ່ວງເຂົ້າສູ່ລະດູການລ້ຽງງົວລ້ຽງຄວາຍ ແລ້ວກໍເຂົ້າສູ່ຊ່ວງລະດູການເຂົ້າໄຮ່ເຂົ້ານາອີ່ຫຍັງ. ຕອນນີ້ບ່າວເຄກໍໜ້າຈະເດີນທາງເມືອບ້ານຄືເກົ່າ ກໍໜ້າຈະຫຼາຍກິໂລ ແຕ່ວ່າຫ່າງກັນກໍປະມານ 30 ເດ້ ຫ່າງກັນກໍປະມານ 30 ກິໂລນັ້ນແຫຼະ ຫຼືວ່າ 30 ຫຼັກອີ່ຫຍັງເລີຍ. ເຈົ້າ ຈະດອຍບໍ່? ໂອ້ ຈະດອຍເດ້. ໂອ້ ຜູ້ສາວກິນເຂົ້າ ເກີດຈະດອຍຕຶງກະຕຸກເລີຍ. ເອົາ ຄືຫຼັບໄປເອົາບ່ອນນອນໄປເດ້ ໄປເດ້ ບ່ອນນອນລະບຽງ. ນີ້ພາກັນນັ່ງກິນເຂົ້າຢູ່ນີ້ເດ້. ທຸກຄົນເອີຍ ນີ້ລະ ກຳລັງຂີ່ມໍເຕີໄຊເລີຍ ໄດ້ພໍ້ນ້ອງເພິ່ນ ຫຼືວ່າຜູ້ສາວນ້ອຍກິນເຂົ້າຢູ່ໃນລະຫວ່າງລະບຽງຂັ້ນໄດເລີຍ. ອັນນີ້ຄືເຮືອອາລູມີນຽມເດ້ ມັນໜ້າຈະແມ່ນເຂົາເຈົ້າຈະບໍ່ໄດ້ໃຊ້ງານເປັນປີແລ້ວເດ້ທຸກຄົນເລີຍນະ. ໜ້າຈະແມ່ນເປັນປີເລີຍ ເຂົາເຈົ້າບໍ່ໄດ້ໃຊ້ງານ ເຂົາເຈົ້າກໍເລີຍມາປະໄວ້ຢູ່ຈຸດນີ້. ອັນນີ້ໜ້າຈະແມ່ນໜອງ ມັນໜ້າຈະແມ່ນໜອງລວມຂອງໝູ່ບ້ານ ຫຼືວ່າເຂົາເຈົ້າອັດຫ້ວຍຢູ່ຈຸດນີ້ ອັດຫ້ວຍເຮັດທາງຢູ່ຈຸດນີ້. ກໍຖືວ່າຢູ່ນີ້ນະ ນ້ຳມັນເປັນໜອງ ເປັນອ່າງເກັບນ້ຳຂອງໝູ່ບ້ານເລີຍ ເຫັນບໍ່? ໜ້າຈະມີປາເດ້ ປາກໍມັນໜ້າຈະແມ່ນພວກປາກະເດິ້ງກະເດີນນັ້ນແຫຼະ. ປາທີ່ຫຼາຍທີ່ສຸດກໍໜ້າຈະແມ່ນປາຊິວເດ້ທຸກຄົນເດ້. ປາຊິວກໍໜ້າຈະຫຼາຍເລີຍ. ກຳລັງຂີ່ມໍເຕີໄຊຫຍັງນີ້ ຮະ? ຳລັງຂີ່ມໍເຕີໄຊເລີຍຕອນນີ້ນະ ແລ້ວກໍກຳລັງມຸ່ງໜ້າເຂົ້າສູ່ອີກໝູ່ບ້ານໜຶ່ງ. ຕອນນີ້ກໍໜ້າຈະເກືອບ 17 ໂມງເກືອບເຄິ່ງ ຫຼືວ່າ 17 ໂມງກັບ 30 ນາທີ ທຸກຄົນເອີຍ ໄດ້ຫຍັບອອກຈາກໝູ່ບ້ານນັ້ນເລີຍ. ກໍນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນະ ວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ນະ ເຂົາເຈົ້າຈະໃຊ້ຊີວິດແບບນີ້ເລີຍ ຢ່າງທີ່ເຫັນເລີຍ ໃນຍາມຕອນແລງຕອນນີ້. ສຳລັບງົວຄວາຍນະ ເຂົາເຈົ້າຈະເລີ່ມແລ້ວ ເຂົ້າສູ່ລະດູລ້ຽງງົວລ້ຽງຄວາຍແລ້ວທຸກຄົນນະ. ຜູ້ສາວນ້ອຍທຸກຄົນເລີຍ. ເຮັດໂມງເຈັດນີ້ ເຮັດໂມງເຈັດບໍ່? 5 ໂມງບໍ່? ເຈົ້າຕັດເທົ່ານີ້ ຜູ້ສາວງາມເດ້ທຸກຄົນເລີຍ. ເອົາມັນໂຕະໄອ້ດາ ຜູ້ສອງຫ້ານເຈີຍບາດ ວິນເດີ ວິນເດີ ວິນເດີ. ເຂົາເຈົ້າສອງຄົນມີຜູ້ບ່າວແລ້ວເດ້. ອັນ ຄືເມື່ອຍເຮົາຊອງລະບາຍ ເດີນ ເດີນ ວິນເດີ ຕ້ອງອັນນີ້ລະ ອຽນ. ຕອນນີ້ເວລານະ 17 ໂມງກັບ 48 ນາທີ ຫຼືວ່າ 5 ໂມງເກືອບເຄິ່ງເລີຍນະທຸກຄົນ. ເອົາ ອັນນີ້ຄືຈະພາທຸກຄົນໄປເບິ່ງ ເຂົາເຈົ້າໜ້າຈະຜູກຈະມັດໄວ້ ໜ້າຈະເປັນແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້າເດ້. ນີ້ແຫຼະ ໝູ່ບ້ານນີ້ກະອີກໝູ່ບ້ານໜຶ່ງທີ່ເຮົາຈະໄດ້ເຫັນສັດລ້ຽງທີ່ຫຼາຍທີ່ສຸດ ກໍຄືໂຕງົວນີ້ແຫຼະ. ນີ້ ເຫັນບໍ່? ມີແຕ່ໂຕບັກໃຫຍ່ເລີຍ. ມັນໜ້າຈະແມ່ນພັນໃຫຍ່ໆເລີຍໂຕນີ້ ບັກໃຫຍ່ບັກໂຕເລີຍ. ໜ້າຈະແມ່ນໂຕແມ່ໂຕຜູ້ອີ່ຫຍັງນີ້. ໜ້າຈະຜູກຈະມັດໄວ້ຕິດໆກັບເຮືອນກັບຊານແບບນີ້ເລີຍ ມັນໜ້າຈະສະບາຍ. ເນາະ ຂ້າງໆໜ້າຈະແມ່ນຮ້ານຄ້າອີ່ຫຍັງເດ້. ໂອ້ ຍ່າງໄປນີ້ຈະໄດ້ພໍ້ຊ່າງຕັດຜົມທີ່ຫຼໍ່ທີ່ສຸດຢູ່ໃນໝູ່ບ້ານເລີຍ. ເອົາ ໂອ້ ມີທັງແກະຜົມອີ່ຫຍັງນີ້. ໂອ້ ທຸກຄົນເອີຍ ຖ້າວ່າເຂົ້າມາໝູ່ບ້ານປຶບ ກໍຈະໄດ້ເຫັນໜໍ່ໄມ້ນີ້. ຢູ່ເຂດນີ້ກໍນິຍົມກັນເຮັດໜໍ່ໄມ້ ຫຼືວ່າຫາເງິນຕາມລະດູການໃນຊ່ວງນີ້ນະ ເປັນຊ່ວງເຮັດໜໍ່ໄມ້ໜໍ່ຫຍັງໄດ໋ທຸກຄົນເອີຍ. ກໍບໍ່ໄດ້ຄວນພາດສາຍຕາ ກໍຈະເຫັນອັນນີ້ເລີຍ. ເຂົາເຈົ້າໜ້າຈະເຮັດຮົ້ວອ້ອມໄວ້ແບບນີ້ເດ້ ປ້ອງກັນສັດລ້ຽງຂອງເຂົາເຈົ້າຫັ້ນແຫຼະ ບໍ່ວ່າຊິເປັນໂຕງົວໂຕຄວາຍ. ນີ້ໆ ໄມ້ບົງທີ່ເຂົາເຈົ້າຕັດມາແຕ່ດົງແຕ່ປ່າ ແລ້ວເອົາໄວ້ອັນນັ້ນແຫຼະທຸກຄົນ ເອົາໄວ້ເຮັດຮົ້ວເຮັດຄອກອີ່ຫຍັງປະມານນີ້ເລີຍນະ. ເອົາ ນີ້ໆ ອັນນີ້ມັນໜ້າຈະແມ່ນຟືນເດ້. ຖ້າວ່າບໍ່ມີຟືນອາດຈະບໍ່ໄດ້ທຸກຄົນເອີຍ. ມັນໜ້າຈະແມ່ນຟືນເລີຍ. ລົດທົ່ງລົດໄຖເດ້ນີ້. ຊ່ວງນີ້ກະມັນຈະມີຂີ້ຕົມຂີ້ຫຍັງນະ ເພາະວ່າຊ່ວງລະດູໄຖໄຮ່ໄຖສວນເດ້ຊ່ວງນີ້. ຫຼັກໆກໍຄືໄຖນານັ້ນແຫຼະທຸກຄົນນະ. ເຈົ້າຖິ່ນຂອງເຂົາເຈົ້າໜ້າຈະບໍ່ເຄີຍເຫັນ. ເຈົ້າກີບໍ່? ເຈົ້າກີ ເອົ້າ ຊິຈຳນຳກໍໄດ້. ຄົນຫຼາຍຢູ່ນີ້ ເດັກນ້ອຍກໍຫຼາຍ. ໜ້າຈະແມ່ນເຂົາເຈົ້າຂາຍເຄື່ອງເດ້ ຂາຍເຄື່ອງອີ່ຫຍັງ. ມາຢູ່ຈຸດນີ້ ອັນນີ້ແມ່ນຫຍັງທຸກຄົນ? ມັນໜ້າຈະແມ່ນດິນເດ້ນີ້ ດິນຊີມັງ ຫຼືວ່າປູນເຂົາເຈົ້າປະສົມເດ້. ມັນໜ້າຈະແມ່ນເຂົາເຈົ້າຊິເຮັດອີ່ຫຍັງບໍ່? ມາວານຊືນນີ້ກໍບໍ່ຄ່ອຍໄດ້ເຫັນເດ້. ອັນນີ້ຫາໄດ້ເຫັນ ອ່ານເບິ່ງໂຕນີ້ກ່ອນ. ໂອ້ ນີ້ໆໆ ເຂດປ່າສະຫງວນແຫ່ງຊາດດົງພູວຽງອີ່ຫຍັງ. ເຂົາເຈົ້າຢາກເຮັດປ່າສະຫງວນອີ່ຫຍັງເດ້ ເຂົາເຈົ້າຕ້ອງໄດ້ພັງໄດ້ອີ່ຫຍັງຈຸດນີ້ ຕາມເຂດຕາມແດນນະທຸກຄົນເອີຍ. ຕາມເບິ່ງນະ ໝູ່ບ້ານເຂົາເຈົ້າຈະອະນຸລັກສັດ ຫຼືວ່າອະນຸລັກປ່າໄມ້ ກໍຕ້ອງເຮັດປ່າສະຫງວນ. ນີ້ເດ້ ຢູ່ຝັ່ງລາວຕ້ອງແບບນີ້ເລີຍນະ. ນີ້ກະໂຕແພະເດ້ ໂຕແພະກໍຄືສັດລ້ຽງອີກສັດໜຶ່ງຂອງໝູ່ບ້ານ. ໜ້າຈະມັດໄວ້ຢູ່ຕາລ່າງເລົ້າເຂົ້າແບບນີ້ ເພາະວ່າໝູ່ບ້ານເຂົາເຈົ້າໜ້ອຍຫຼັງຄາທີ່ເຮັດຄອກແບ້ ຫຼືວ່າຄອກແພະ ແຕ່ວ່າເຂົາເຈົ້າຕ້ອງໄດ້ມັດໄວ້ຢູ່ຕາລ່າງເຮືອນແບບນີ້ເລີຍ. ໂອ້ ຜູ້ສາວເດ້ຮະ. ມັນໜ້າຈະແມ່ນແຫຼ່ງງົວແຫຼ່ງຄວາຍເຂົາເຈົ້າຢູ່ຈຸດນັ້ນ. ໝູ່ບ້ານຊົນນະບົດທີ່ຢູ່ຕິດກັບສາຍເຊບັ້ງຫຽງ ນ້ຳມັນນາຂຸ້ນໆແບບນັ້ນເລີຍ ນັ້ນກໍຄືເຊບັ້ງຫຽງເລີຍນະ ໜ້າຈະຄຸ້ນໆໄດ໋ທຸກຄົນໄດ໋ນຳ. ເອົາ ແຫຼ່ງງົວແຫຼ່ງຄວາຍເຂົາເຈົ້າຈະຜູກມັດຢູ່ຕິດກັບເຊບັ້ງຫຽງ ຫຼືວ່າຈະໄດ້ຜູກຢູ່ອັນນັ້ນແຄມເຊ ໜ້າຈະແມ່ນແຫຼ່ງງົວໂຕນີ້ນະ. ໝູ່ບ້ານດັ້ງເດີມຄືກັນເດ້ທຸກຄົນເດ້. ອັນນີ້ໜ້າຈະແມ່ນຮ້ານຄ້າທີ່ຂາຍນ້ຳປົງນ້ຳປັ່ນ. ມັນໜ້າຈະແມ່ນ ຖ້າວ່າຜ່ານທາງອອກ ອັນນ່າ ຜ່ານທາງຂຶ້ນແຕ່ນ້ຳເຊ ຈຸດນັ້ນ ຕ້ອງໄດ້ຜ່ານຮ້ານເຂົາເຈົ້ານີ້ແຫຼະ ຫຼືວ່າຜ່ານເຮືອນເຂົາເຈົ້າ ແລະ ມີຮ້ານຄ້າ ຮ້ານຄ້າຂາຍຂອງຊຳ ຝັ່ງໄທວ່າເອີ້ນຂາຍຂອງຊຳ ອັນນີ້ນະຂາຍຂະໜົມ ແຕ່ວ່າຕອນນີ້ໜ້າຈະຂາຍຄົບຊຸດເລີຍ. ມີຂາຍທັງນ້ຳປັ່ນພ້ອມ. ຜູ້ສາວເດ້ນີ້. ໂອ້ ກະໝໍລະບໍ່? ເອົາ ໄດ້ພໍ້ຜູ້ສາວ. ເດີ ຕານເດີ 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 ຜູ້ປະໂລ. ໂອ້ຍ ເວົ້າເລື່ອງຜູ້ບ່າວເດ້. ໂອ້ ຮະ? ໂອ້ ງາມປານນີ້ວ່າຜູ້ບ່າວບໍ່ມັກ ເບິ່ງນະ. ໄດ້ຍ່າງໄປຕາມໝູ່ບ້ານກໍໄດ້ພໍ້ຜູ້ສາວນ້ອຍແຫຼະທຸກຄົນເອີຍ. ເຂົາເຈົ້າກໍຈະນັ່ງລົມເວົ້າພື້ນຜູ້ບົງຜູ້ບ່າວນີ້ແຫຼະຊ່ວງນີ້ນະ. ໂອ້ ເຕະ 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 ເອົາແມ່ ເຕະແມ່. ເອົາ ຢ່າປົນຄືມັນນະ. ເຮືອນຊານກະຢ່າງທີ່ເຫັນນີ້ເລີຍ ນີ້ ມັນໜ້າຈະແມ່ນເຮືອນແປນອີ່ຫຍັງເດ້. ໝູ່ບ້ານດັ້ງເດີມເດ້ທຸກຄົນເອີຍ ແຕ່ວ່າໝູ່ບ້ານເຂົາເຈົ້ານະ ເຂົາເຈົ້າຕັດກົກໄມ້ໃນຊ່ວງໄຟຟ້າເຂົ້າໝູ່ບ້ານນະ ຊ່ວງນັ້ນ ຊ່ວງປີ 2014 15 ນັ້ນແຫຼະ ໄຟຟ້າເຂົ້າໃນຊ່ວງນັ້ນ ເຂົາເຈົ້າຕັດກົກໄມ້ເບິດເລີຍ ກໍເລີຍມັນເຮັດໃຫ້ໝູ່ບ້ານເຂົາເຈົ້າທີ່ແຈ້ງ ແລະ ບັນຍາກາດແບບນີ້ເລີຍນະ. ທຳມະດາໝູ່ບ້ານດັ້ງເດີມນະທຸກຄົນ ນີ້ ຫຼຽວທາງນີ້ ເຫັນບໍ່? ນີ້ໜ້າຈະແມ່ນກົກທີ່ໃຫຍ່ ແລ້ວກະຍັງຢູ່ໃດ໋ທຸກຄົນເອີຍ ສັນຍະລັກກໍຄືອັນນີ້ ກົກໝາກພ້າວ.